ທີ່ແສນຮຸນເອົາໃຫ້ບ່າວຫຼັງຕຳ ແລ້ວກໍແສນຮຸນຈະທຳການແກງ ເອົາເກືອໃສ່ບ່ວງໃຫ້ລາວຊີມເບິ່ງວ່າຈະເປັນຈັ່ງໃດເນາະ. ແກໄມ່ລອດແນ່. ບໍ່ພໍຕອນ ບໍ່ພໍຕອນ ວ່າຈະແຊບບໍ່? ເອີ ແຊບແລ້ວ. ເກືອກະແມ່ນບໍ່? ພໍດີແຊບແລ້ວ. ແຊບກ່ອນ ຕ້ອງໃຫ້ວ່າກັນ. ມາເດີກິນເຂົ້າ. ບໍ່ທຳມະດາ. ສະບາຍດີ. ສະບາຍດີເດີ. ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມເນາະ. ມື້ນີ້ກໍເປັນມື້ທີ່ພິເສດຫຼາຍ ກໍມີອ້າຍຫຼັງເນາະ ບ່າວຫຼັງ ມາຈາກຊ່ອງບ່າວຫຼັງເດີ ຝາກຕິດຕາມເດີ. ມາຈາກຊ່ອງບ່າວຫຼັງ FC ແມ່ນຫຍັງນີ້ FC ທາງອັນຊ່ອງແມ່ນຫຍັງ ຊ່ອງໄທບ້ານສະຕູດິໂອ. ເອີ ຝາກຕິດຕາມບ່າວຫຼັງເດີ. ດຽວຈະຂຶ້ນຈໍໃຫ້ເນາະ. ດຽວຈະພາບ່າວຫຼັງເນາະ ໄປເກັບຜັກຢູ່ສວນເນາະ ພໍ່ແມ່ພີ່ນ້ອງ ໄປເກັບຜັກຢູ່ທີ່ທີມງານໄທບ້ານສະຕູດິໂອເນາະ ໄດ້ປູກໄວ້ ເພື່ອເອົາໄປກິນເນາະ ເພື່ອວ່າມີແຂກຮັບເຊີນມາກໍໄດ້ເອົາໄປກິນ. ອັນນີ້ກໍເປັນແຂກຮັບເຊີນຄົນແລກເນາະ ຄົນທຳອິດເລີຍ. ລອງເບິ່ງ ໄປນຳນ້ອງເພິ່ນພາໄປມື້ນີ້ນະ. ເພິ່ນຈະໄປນຳກັນເນາະ ແຂກຮັບເຊີນກໍບໍ່ໄດ້ມີເນາະ. ໂອ້ ທີມງານຄືວ່າຫຼາຍເດີ ທີມງານ ເກັບຜັກ. ເອົາ ມາຣີວິວສວນໃຫ້ມື້ນີ້ເນາະ. ຢູ່ສວນນີ້ມີຫຍັງແດ່ສວນນີ້? ກໍມີຜັກກາດ ແລ້ວກໍ ໂອ້ ມະເຂືອນີ້ເນາະ ເປັນຕາແຊບຂະໜາດມະເຂືອນີ້. ມະເຂືອຂຶ້ນບໍ່ນີ້? ບໍ່ຂຶ້ນເດ້. ຂຶ້ນ. ເກັບ ເກັບຫຍັງ? ໝາກຖົ່ວ ເກັບໝາກຖົ່ວກ່ອນ. ຖົ່ວ ເອົາໄປແກງໃສ່ຜັກກາດ. ຖົ່ວໂຕນີ້. ກະເກັບຜັກເນາະ ຜັກນີ້ກໍແມ່ນຜັກທີ່ແສນບຸນ ແລ້ວກໍທີມງານໄປເຮັດເອງເນາະ. ໂອ້ ຝົນຕົກ ຝົນຕົກແລ້ວຫວາ? ໂອ້ ຝົນຕົກ ໜ້າຈະໄດ້ເຂົ້າຮົ່ມແລ້ວຕອນນີ້. ເອົາເກັບກ່ອນ. ຕອນນີ້ຝົນກໍເລີ່ມຕົກແລ້ວເນາະ ຝົນ ສາຍຝົນ. ດຽວກໍຈະໃຫ້ທີມງານເນາະ ລ້າງຜັກ ລ້າງຜັກກາດ ລ້າງໃຫ້ສະອາດເດີ. ເປັນອ່າງນ້ຳເນາະ ອ່າງນ້ຳ ແລ້ວກໍຈະລ້າງຜັກ ແລ້ວກໍໄປແຕ່ງກິນ. ເບິ່ງກ້ອງໂກໂປເລີຍ. ຖ່າຍລາຍການຊ່ອງບ່າວຫຼັງ ຝາກຕິດຕາມເດີ. ຕອນນີ້ກຳລັງເບິ່ງນ້ອງມາຖ່າຍລາຍການຢູ່. ຫຼັງຈາກທີ່ພວກເຮົາໄດ້ເກັບຜັກແລ້ວກໍໄປລ້າງເປັນທີ່ຮຽບຮ້ອຍແລ້ວ ຕອນນີ້ກໍຍັງເຮັດກິນເນາະ ຈະພາທຸກຄົນໄປເຮັດກິນຢູ່ບ່ອນນີ້ແຫຼະ. ເຮັດກິນບ່ອນນີ້ແລ້ວກໍໃຫ້ທີມງານໄປດັງໄຟເນາະ ແລ້ວກໍໃຫ້ເຕີເອົາຟືນໄປດັງໄຟ ແລ້ວກໍສາຍຝົນເອົາໝໍ້ເອົາຫຍັງມາເນາະ. ກໍຢາກຖາມເນາະ ແຂກຮັບເຊີນຂອງພວກເຮົາເນາະ ມື້ນີ້ກໍມີໂອກາດເນາະ ວ່າ ຢາກຖາມວ່າອ້າຍເຮັດຄລິບມາໄດ້ກີ່ປີແລ້ວ? ຊ່ອງອ້າຍເລັກ ແມ່ນ ໜ້າຈະປະມານ ໂອ້ ຫຼາຍປີຢູ່ເດ້ 4-5 ປີຢູ່ ແຕ່ວ່າບໍ່ໄດ້ເຮັດແທ້ໆເດ້. ເຈົ້າ. ເຮັດປະເຮັດຖິ້ມ ເພາະວ່າມີວຽກແດ່ ແລ້ວກໍເລື່ອງເງິນແດ່. ເຈົ້າ. ມີວຽກ ມີພາລະໜ້າທີ່ ແລ້ວກໍບໍ່ເຕັມທີ່ກັບຢູທູບນະ. ຖ້າວ່າເຮັດຢູທູບ ຕັ້ງໃຈເຮັດຢູທູບແທ້ໆນີ້ ປີໜຶ່ງກໍໜ້າຈະປະສົບຜົນສຳເລັດແລ້ວ ແຕ່ວ່າບໍ່ໄດ້ຕັ້ງໃຈເຮັດ. ເຈົ້າ. ຢາກຈະຝາກທຸກຄົນທີ່ເຮັດຢູທູບນະ ຢາກໃຫ້ເຮັດເຕັມທີ່ເລີຍ ເພາະວ່າເຮົາເຮັດເຕັມທີ່ກັບມັນ ຕ້ອງມີມື້ໃດມື້ໜຶ່ງເຮົາຈະເຮັດໄດ້ນະ. ເຈົ້າ. ໂອເຄ. ກໍຝາກໃຫ້ທຸກຄົນເນາະ ເຂົ້າໄປຕິດຕາມເນາະ ຊ່ອງຂອງ ຕິດຕາມເດີເນາະ ຊ່ອງຂອງອ້າຍບ່າວເພິ່ນເນາະ ບ່າວຫຼັງ ບ່າວຫຼັງເນາະ. ຖ້າທຸກຄົນມັກກັບການໄປທ່ຽວ ໄປບ້ານນີ້ບ້ານນັ້ນ ແລ້ວກໍວິຖີຊີວິດແບບດັ້ງເດີມເນາະ ຊີວິດແບບດັ້ງເດີມ ແລ້ວກໍໄປຕິດຕາມຊ່ອງຂອງບ່າວເພິ່ນໄດ້ເນາະ ບ່າວຫຼັງເນາະ. ເຮັດຄລິບອັນທ່ຽວໃນເມືອງແດ່ ແລ້ວກໍວິຖີຊີວິດຂອງຊາວບ້ານແດ່ ເຮັດປົນກັນເນາະ. ເຈົ້າ. ດີແລ້ວ. ດຽວກໍຈະເຮັດຂອງກິນເນາະ ດັງໄຟ ແລ້ວກໍແຕ່ງກິນ ກິນບ່ອນນີ້ນະ ແລ້ວກໍ ໂອ້ ຕົ້ມມາ ໂອເຄເນາະ ດຽວນີ້ພວກເຮົາກໍຈະແຕ່ງກິນແລ້ວເນາະ ຖ້າອ້າຍເພິ່ນນັດກັນຢາກໄປຊື້ກາເຟເນາະ ເຮັດແນວໃດ. ຈອງ ໄປຊື້ກາເຟ ເພື່ອ ວ້າວ my goodness. ດຽວນີ້ກໍຖ້າໃຫ້ມັນຟົດກ່ອນເນາະ ດຽວຈະເອົາຜັກກາດໃສ່. ດັງໄຟ. ລ້າງແລ້ວບໍ່? ຍັງບໍ່ຟົດເນາະ ດຽວຈະຖ້າໃຫ້ມັນຟົດກ່ອນ ແລ້ວກໍເອົາຜັກກາດໄປໃສ່ ຈະເອົາໝາກຖົ່ວໃສ່ເນາະ. ຄວັນ ອັນເລັງນະ ມັນຟົດເລີຍ. ຈະເຮັດຂອງກິນໃຫ້ບ່າວຫຼັງກິນເນາະ ຂອງກິນແບບວິຖີຊີວິດແບບໄທບ້ານ ຂອງກິນໄທບ້ານເນາະ ວ່າຈະແຊບຫຼືບໍ່ແຊບ ເບິ່ງວ່າອ້າຍຫຼັງຈະກິນໄດ້ຫຼືບໍ່ໄດ້ເນາະ ບ່າວຫຼັງ. ໄປດູຕໍ່ກັນເລີຍ Let's go. ແລ້ວກໍຈະເອົາຜັກໃສ່ເນາະ ພໍ່ແມ່ພີ່ນ້ອງ ຜັກໃສ່. ວ້າວ My goodness. ຢາກຈະໃຫ້ແຂກຮັບເຊີນເນາະ ເຮັດຂອງກິນຊ່ວຍ ແລ້ວກໍບາງທີແສນບຸນເຮັດມັນກໍອາດຈະບໍ່ແຊບເນາະ ໃຫ້ແຂກຮັບເຊີນແລ້ວກໍເຮັດໄປເນາະ ຕຳຫົວສີໄຄ. ເກືອເປັນຫົວໃສ່ແລ້ວຕິຫຍັງ? ໃສ່ແລ້ວ. ຫົວສີໄຄເນາະນີ້. ແມ່ນ. ແກງຫົວສີໄຄກິນກັບມັນ ນີ້ແຕ່ມັນນີ້ບໍ່ໃສ່ອັນນັ້ນເລີຍບໍ່ ຄຽງ ເອົາມານີ້ເນາະ ແຈ່ວຫົວສີໄຄກັບສົ້ມອຸ່ນແຈ່ວ ມັກສຸດແຈ່ວນີ້ ບ່າວນ້ອຍໄປເອົານີ້ ຕັດຫົວໝົດເລີຍ ໄດ້ແຕ່ຫາງມາ ກິນຫາງກໍໄດ້ເນາະ. ກິນກໍໄດ້. ໂອ້ ມີຖົ່ວຄັບນີ້ເລີຍ. ມະເຂືອກັບຊີມເບິ່ງ. ແຊບບໍ່? ເອົາມະເຂືອກັບ ຊີມໄປຊີມມາຈົນໝົດຄົກ. ຊ່ວຍເອົາສາວກ່ອນ. ເອົາເນາະ. ວ້າວ ສຸດຍອດ. ຫຼັງຈາກທີ່ແສນບຸນເນາະໃຫ້ບ່າວຫຼັງຕຳ ແລ້ວກໍແສນບຸນຈະທຳການແກງ ເອົາເກືອໃສ່ບ່ວງ ແລະໃຫ້ລາວຊີມເບິ່ງວ່າມັນຈະເປັນຈັ່ງໃດເນາະ. ລອງຊີມເບິ່ງເນາະ. ຈະໃຫ້ອ້າຍເພິ່ນຊີມເບິ່ງເນາະ ວ່າຈະເປັນຈັ່ງໃດ. ໂອ້ ໃສ່ ແກໄມ່ລອດແນ່. ຂໍໂທດ ເບິ່ງ ໂອ້ ບໍ່ພໍຕອນ ບໍ່ພໍຕອນ ວ່າຈະແຊບບໍ່? ເອີ ແຊບແລ້ວ. ເກືອກະແມ່ນບໍ່? ພໍດີແມ່ນ ພໍດີແຊບແລ້ວ. ເອີ ຢູ່ໃນກ້ອງລາວແຊບໄປກ່ອນ ປິດກ້ອງແລ້ວຄ່ອຍວ່າກັນໃໝ່. ໂອເຄ ແຊບ ແຊບບໍ່? ຜ່ານມື້ນີ້ນະ ຫ່າງເລີຍ ຫິວແລ້ວຕອນນີ້ນະ ຕາລາຍແລ້ວ ມື້ນີ້ນະ. ເອີ ຜັກກາດນີ້ແຊບໃນແກງນະ ພໍດີແມ່ນລະ ໃສ່ເກືອທີ່ມັນເຄັມນະ. ໃສ່ເກືອ ໃສ່ເກືອເຄັມ ເຄັມບໍ່? ເຄັມເອົາໃສ່ນະ ພໍດີແມ່ນລະຕອນນີ້. ຈັບແຕ່ອັນນີ້ລະ ຍ່າງໄປໄກໜ້ອຍ ຄອມ. ໂອເຄ ຫ້າມພັກເຂົ້າລະ. ເມື່ອກີ້ມັນໂດນແລ້ວນະທຸກຄົນ ແສນບຸນແກງ ມັນບໍ່ວ່າແຊບ ມັນບໍ່ວ່າແຊບ ຈິງໆ ມັນເຄັມເກືອເນາະ. ເອີ ວ້າວ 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 ເບິ່ງຕິຄລິບເລີຍນະ ບໍ່ໄດ້ເບິ່ງ ຈອງ ຝົນກໍເປັນໝົດຈອງ. ກິນບວງແບບນີ້ເນາະ. ຊຸບເປີວ້າວ. ຫຼັງຈາກທີ່ພວກເຮົາໄດ້ເຮັດຂອງກິນໄດ້ເສັດສຳເລັດເປັນທີ່ຮຽບຮ້ອຍແລ້ວ ຕອນນີ້ກໍກິນເຂົ້າເນາະ. ອາຫານການກິນຂອງພວກເຮົາກໍເປັນແບບພື້ນບ້ານເນາະ ຂອງກິນແບບພື້ນບ້ານກໍມີ. ເອີ ເບິ່ງນີ້ ໜໍ່ ອັນນີ້ໜໍ່ຫຍັງນີ້? ໜໍ່ຂົມ ໜໍ່ຂົມ ແມ່ນ ມະເຂືອ ແລ້ວກໍແກງຜັກກາດ. ນີ້ອາຫານຂອງບ່າວຫຼັງ ມັກແຈ່ວ ມັກກິນແຈ່ວ ມັກກິນແຈ່ວໃສ່ມະເຂືອ ມະເຂືອ. ສຳລັບລາຍການຂອງພວກເຮົາເນາະ ກະບໍ່ກິນເລີຍ ກ່ອນທີ່ຈະກິນເຂົ້າກໍຕ້ອງກ່າວຄຳວ່າ ມາເດີກິນເຂົ້າ. ເອົາ ກິນເລີຍ ກິນເລີຍ. ຈະໃຫ້ແຂກຮັບເຊີນກິນກ່ອນເນາະ. ກິນມະເຂືອກັບແຈ່ວ. ແຊບບໍ່? ແຊບ. ບໍ່ທຳມະດາ. ຂອງໂປດ ຂອງໂປດ. ຄັບ. ແຊບບໍ່ນີ້? ໜໍ່ຂົມ ໜໍ່ຂົມ ໜໍ່ຂົມເນາະ. ກິນແລ້ວມີແຮງເລີຍ ດີຢາກນອນ. ຫຼັງຈາກທີ່ພວກເຮົາກິນເຂົ້າກໍໄດ້ສຳເລັດແລ້ວເນາະ, ອັນນີ້ກໍຈະຂໍຖາມບ່າວຫຼັງເນາະ ຈະຮູ້ສຶກຈັ່ງໃດວ່າກິນເຂົ້າກັບບັນຍາກາດແບບນີ້ເນາະ? ພວກເຮົາກິນເຂົ້າກິນນ້ຳອີ່ມແລ້ວເນາະ, ມາຫານ້ອງຊາຍເພິ່ນກໍຕ້ອນຮັບຢ່າງດີເນາະ. ເອົາເຂົ້າເອົານ້ຳໃຫ້ກິນ ມີແຈ່ວ ມີແກງຜັກກາດ ແລ້ວກໍມີຫຍັງ ໜໍ່ເນາະ. ແຊບບໍ່? ກິນໜໍ່ຂົມບໍ່? ແຊບ. ແຊບອະ? ແຊບ ພາສາກະມຸວ່າຈັ່ງໃດແຊບນະ? ລຳ. ລຳ ອະລ່ອຍບໍ່ແມ່ນນະ? ລຳ ລຳສະເໝີ ລຳແທ້ໆເນາະ. ໂອ້ ມື້ນີ້ກໍມາຫຼິ້ນກໍດີໃຈເນາະ, ອ້າຍບ່າວເພິ່ນຕ້ອນຮັບຢ່າງດີ ເອົາເຂົ້ານ້ຳໃຫ້ກິນ ແລ້ວກໍພາໄປເລາະຖ່າຍຄລິບ. ບ່າວຫຼັງກໍຮູ້ສຶກວ່າດີໃຈຫຼາຍ ແລ້ວກໍມື້ໜ້າກໍຢາກຈະມາອີກຕື່ມເນາະ. ຈະມາ ຖ້າເປັນໄປໄດ້ກໍຢາກມາຕະຫຼອດແຫຼະ ຢາກມາຖ່າຍຄລິບ ເພາະວ່າໝູ່ບ້ານໂຕນີ້ກໍເປັນໝູ່ບ້ານໜຶ່ງທີ່ແບບ ໂອ້ ວິວນີ້ງາມເດ້ ເລື່ອງວິວ ບັນຍາກາດດີ ແລ້ວກໍວິວງາມເນາະ. ລະຫວ່າງທາງນີ້ ໂອ້ ວິວນີ້ງາມຫຼາຍ ຍົກໂປ້ເລີຍເນາະ. ໂອເຄເນາະ ຫຼັງຈາກທີ່ກິນເຂົ້າ ແລ້ວກໍອ້າຍເພິ່ນມາເນາະ ກໍເປັນ ເຂົາເອີ້ນວ່າຈັ່ງໃດ ແຂກບໍ່ ຫຼືວ່າແຂກຄົນທຳອິດເນາະ ທີ່ມາລາຍການຂອງໄທບ້ານສະຕູດິໂອເນາະ. ພວກເຮົາກໍໄດ້ຕ້ອນຮັບເປັນພາເຂົ້ານ້ອຍໆເນາະ ກໍຈັດຂຶ້ນມາດ້ວຍຄວາມອົບອຸ່ນ ດ້ວຍຄວາມຮັກ ຄວາມຫ່ວງໃຍເນາະ. ຕໍ່ໄປນີ້ກໍຢາກໃຫ້ພໍ່ແມ່ພີ່ນ້ອງທີ່ເຂົ້າໄປຮັບຊົມ ກໍຂໍໃຫ້ທຸກຄົນນັ້ນຊ່ວຍກົດໄລ ເພື່ອທຸກຄົນຈະບໍ່ໄດ້ພາດກັບຄລິບໃໝ່ໆຈາກຊ່ອງຂອງພວກເຮົາເນາະ. ຕໍ່ໄປນີ້ກໍຂໍກ່າວຄຳວ່າ ສະບາຍດີ. ເອີຍ ເອີ້ນສະບາຍດີອະ.